ສະບາຍດີເຈົ້າ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງເຄື່ອງຕີແປ້ງຍີ່ຫໍ້ລາຟເນາະເຈົ້າ. ໂຕນີ້ກຳລັງໄຟແມ່ນ 800 ວັດເດີເຈົ້າເນາະ ໂຕນີ້. ໂອເຄ ດຽວມາເບິ່ງສິນຄ້າຈິງເນາະ. ໂຕນີ້ເປັນແບບປັກສອງຕາເນາະເຈົ້າ. ຕົວເຄື່ອງອັນນີ້ສະແຕນເລສເນາະເຈົ້າ, ສ່ວນຕົວດ້າມຈັບປະເພດນີ້ເປັນຢາງ. ແລ້ວເຮົາຈະສັງເກດວ່າມີຮູເບື້ອງຊ້າຍມືນີ້ມັນຈະໃຫຍ່ກວ່າເນາະ, ເບື້ອງຂວາມືນີ້ຈະນ້ອຍ. ມີແຕ່ວ່າເຫຼັກຕີນີ້ເຮົາຕ້ອງໃສ່ໃຫ້ມັນຖືກເບື້ອງເນາະ. ຄືໂຕນີ້ຈະມີອັນໂຕໜຶ່ງເປັນເບື້ອງໃຫຍ່ເບື້ອງນ້ອຍ. ເວລາເອົາໃສ່ ມັນຈະສຽບໃສ່ເນາະ, ສຽບໃຫ້ມັນຖືກຕົວລັອກມັນນະເຈົ້າເນາະ. ເວລາໃຊ້ງານ ຄືໂຕນີ້ຈະປັບໄດ້ຫ້າລະດັບເດີເຈົ້າເນາະ. ໂອເຄເນາະ. ຄືໂຕເທີໂບນີ້ຈະເປັນໂຕເລັ່ງເດີເຈົ້າເນາະ. ຖ້າເວລາເຮົາເອົາອອກ ມີແຕ່ກົດດັນໂຕນີ້ເນາະ. ໂອເຄເນາະ ງ່າຍໆເລີຍເນາະເຈົ້າ. ມີໄຟສະຖານະບອກ ແລ້ວກະໂຕນີ້ມີຊ່ອງລະບາຍຄວາມຮ້ອນເນາະ, ຈະມີພັດລົມຢູ່ດ້ານໃນ ພັດລົມລະບາຍຄວາມຮ້ອນ. ຫົວຕີນີ້ຈະມີສອງແບບນະເຈົ້າເນາະ.